ອັນພໍດີທາງອ້າຍຊ່າງລາວກໍປະກອບແລ້ວຮຽບຮ້ອຍເນາະຕູ້ເນາະ ແລະ ອັນທາງເຮົາຖາມແດ່ ທາງລູກຫຼານຖາມແດ່ ມື້ໃດອັນມື້ຍົກຍໍ ມື້ງາມຍາມດີ? ວັນສຸກ. ວັນສຸກຊິຮອດນີ້ບໍ່? ມັນຕົງກັບເດືອນໃດນະ ເດືອນລາວເຮົາ? 9 ຄ່ຳ. 9 ຄ່ຳ ອອກໃໝ່ 9 ຄ່ຳບໍ່? ບໍ່ແລ້ວ ແຮມ ແຮມ 9 ຄ່ຳ. ເດືອນ 12 ບໍ່? ເດືອນ 12 ລາວເນາະ. ຍາກເຮົານະ ມີແຕ່ວ່າຫາແຂກຫາຄົນນີ້ແລ້ວ ໝູ່ຄູ່ພໍໄດ້ມາຍົກມາຍໍ ພໍໄດ້ຈັບໄດ້ບາຍຊ່ອຍກັນ ມື້ຕັ້ງມື້ຍໍເນາະ. ເຮົາກໍເຫັນດີນຳ ທາງເຮົາກໍໄດ້ເນາະ. ແຕ່ບັດອັນນີ້ໄດ້ສັນຕູ້ ອັນແນວຢາກແນວກິນ ແຕ່ໝູ່ ອັນແຂກຄົນໝູ່ຄູ່ເພິ່ນມາຍໍຍົກຍໍຊ່ອຍນີ້ເດ້ສະ ອັນຊິຈັ່ງໃດ? ອັນນັ້ນແຫຼະ ຈັ່ງວ່າ ເອົາຖົງໄວ້ກ່ອນພີ່ນ້ອງເອີຍເນາະ. ໂອ້ຍ ມື້ນີ້ກໍເປັນອີກມື້ໜຶ່ງແຫຼະພີ່ນ້ອງເອີຍ ລົມໜາວພັດເຢັນຈ້ວຍໆຢູ່. ກໍຖືວ່າໜ້າໜາວເຂົ້າມາຮອດແລ້ວເນາະ. ອ້າວ ກ່ອນອື່ນພີ່ນ້ອງເອີຍ ທາງບ່າວຕູນກໍໄດ້ຕັ້ງຂາກ້ອງໄວ້ ພໍດີຈັດຕຽມມາໄວ້ໃຫ້ເນາະ ກໍຖືວ່າຄົບແລ້ວພີ່ນ້ອງເອີຍ. ໃນສ່ວນໂຕນີ້ວ່າຊັ້ນຊະ ມີທັງ ເບິ່ງ ບ່າວຕູນຊິເອົາອອກມາໃຫ້ເບິ່ງກ່ອນຈັກໜ້ອຍໜຶ່ງ. ພ້ອມກັບແປງນ້ອຍແປງໃຫຍ່ ໂຕນີ້ໄວ້ແຕ່ງຂອບປະຕູປ່ອງຢ້ຽມ ໂຕນີ້ໄວ້ທາບານປະຕູປ່ອງຢ້ຽມໂຕນີ້. ເອົາໂຕໃຫຍ່ ໂຕນີ້ເປັນໂຕກິ້ງ ກິ້ງໂຕອັນນີ້ແຫຼະພີ່ນ້ອງ. ມີທັງ ບ່າວຕູນເລືອກເປັນສີຂາວພີ່ນ້ອງເນາະ ບ່າວຕູນເລືອກເປັນສີຂາວ ທາແປ້ນລົມ ແລ້ວກະກັບຂອບປ່ອງຢົງປ່ອງຢ້ຽມ ບ່າວຕູນກໍເລີຍວ່າເອົາເປັນສີດຽວ ແລ້ວກໍມັນຈົບ ເຮົາຈັ່ງບໍ່ຕ້ອງຊື້ຫຼາຍລອບຈັ່ງຊີ້ນະພີ່ນ້ອງເນາະ ເພື່ອໄດ້ຕົກແຕ່ງຂອບນູ້ນນີ້ນັ້ນ ແລ້ວກະເຮົາໃສ່ສີປ່ອງດຽວນີ້ເລີຍຫັ້ນນະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ່ອງ Channel ຄືເກົ່າເນາະ. ພົບເຈີກັນພີ່ນ້ອງເອີຍ ທາງບ່າວຕູນກໍໄດ້ນຳສີມາໄວ້ໃຫ້ທາງອ້າຍຊ່າງເຮົາເນາະ. ສ່ວນນ້ອງກຶນີ້ກະ ທາງບ່າວຕູນໄດ້ລົງຄລິບໄປລ່າສຸດນີ້ກະເຫັນວ່າຕື່ມເລືອດວ່າຊັ້ນ ໃສ່ເລືອດເພີ່ມຕື່ມວ່າຊັ້ນ ໃສ່ຫືດໃສ່ຢານັ້ນແຫຼະພີ່ນ້ອງ. ຈັກຊິເປັນຈັ່ງໃດແດ່ ດຽວທາງບ່າວຕູນກະຊິໄດ້ອອກໄປນອກພຸ້ນແຫຼະ ຊິໂທຖາມອາການນ້ອງເພິ່ນອີກຄັ້ງໜຶ່ງ. ກະດີຂຶ້ນກວ່າເກົ່າແດ່ແລ້ວວ່າຊັ້ນເນາະ ກະຢູ່ນຳມືແພດມືໝໍແຫຼະພີ່ນ້ອງເອີຍ. ເຮົາກະຫາຍກັງວົນແດ່ແຫຼະ ເພາະວ່າສຸດຢູ່ນຳມືແພດມືໝໍຫັ້ນແຫຼະ. ເປັນຫຍັງມາເພິ່ນກະເຕັ້ນແລ່ນ ເພິ່ນກະເຄື່ອງມືເພິ່ນຄົບຫັ້ນນະພີ່ນ້ອງເນາະ. ຈັກຊິເປັນຈັ່ງໃດອາການເພິ່ນກະໄດ້. ມື້ວານນີ້ກະຖາມຢູ່ພີ່ນ້ອງ ທາງບ່າວຕູນກະວ່າ ທາງນ້ອງເພິ່ນເປັນຫຍັງ ຄືຈັ່ງວ່າເຫງົາໆ ເປັນຮອບເດືອນນະອ້າຍວ່າຊັ້ນ ກໍຍັງອັນນັ້ນຢູ່ ອາລົມບໍ່ຄ່ອຍດີວ່າຊັ້ນ. ທາງບ່າວຕູນກໍເຂົ້າໃຈເນາະ ເຊິ່ງຜູ້ຍິງເພິ່ນເປັນຮອບເດືອນນີ້ກໍອາດຊິຫງຸດຫງິດອີ່ຫຍັງໄປຫັ້ນນະພີ່ນ້ອງ. ທາງບ່າວຕູນກໍເລີຍບໍ່ໄດ້ໃຫ້ນ້ອງເພິ່ນມານຳ ມື້ວານນີ້ກໍໄດ້ໃຫ້ນ້ອງເພິ່ນພັກຜ່ອນ ກໍບໍ່ໄດ້ໃຫ້ເພິ່ນຈັບກ້ອງຈັບຫຍັງດອກ ມີແຕ່ນ້ອງພອນຄຳແຫຼະມານຳມື້ວານນີ້ ຜູ້ເປັນນ້ອງພີ່ນ້ອງເນາະ. ທາງບ່າວຕູນກໍບໍ່ຄິດວ່າມັນຊິເປັນໜັກ ແລະ ເປັນແຮງປານນີ້ຫັ້ນນະ ກໍດິ້ວໄປໂຮງໝໍກາງຄືນເລີຍວ່າຊັ້ນເນາະ. ທາງບ່າວຕູນກໍບໍ່ໄດ້ຮູ້ເລື່ອງຫຍັງ ມີແຕ່ວ່າບໍ່ຄິດວ່າເພິ່ນຈະເອົາລົງໄປຮອດໂຮງໝໍແຂວງຫັ້ນນະພີ່ນ້ອງ ຄິດວ່າເພິ່ນມານີ້ ນຶກວ່ານອນຢູ່ໂຮງໝໍພະລານນີ້ຫັ້ນນະ ກໍເລີຍ ໂອ້ຍເນາະ ວ່າ ເອົາ ຈັ່ງໃດດຽວທາງບ່າວຕູນອອກໄປ ດຽວຊິໂທຖາມອາການທາງນ້ອງເພິ່ນອີກ ໃຫ້ FC ໄດ້ຮັບຮູ້ນຳກັນເນາະ. ໃນລະຫວ່າງນີ້ທາງບ່າວຕູນກໍໄດ້ເອົາສີນີ້ແຫຼະມາໄວ້ໃຫ້ ຕຽມ ແພງແທ້ໃດ໋ພີ່ນ້ອງເອີຍ ສີປ່ອງນີ້ກໍໄດ້. ທີແລກບ່າວຕູນວ່າຊິເອົາປ່ອງນ້ອຍ ແລ້ວບັດນີ້ລະຄິດໄປຄິດມາ ມັນຊິໄດ້ຊື້ຫຼາຍລອບຫັ້ນນະ ເອົາປ່ອງດຽວ ແລ້ວກະໄວ້ທາຂອບປະຕູປ່ອງຢ້ຽມ ແລ້ວກະທານູ້ນນີ້ນັ້ນຫັ້ນແຫຼະພີ່ນ້ອງເນາະ. ເຮົາກະຊິຊື້ບາດດຽວໃຫ້ມັນຈົບເລີຍນະ. ຖ້າສົມມຸດຊື້ປ່ອງນ້ອຍຊິພໍແຕ່ແປ້ນລົມ ບັດຊິໄດ້ຊື້ອີກລອບຫັ້ນນະ ທາງບ່າວຕູນກໍເລີຍຕັດສິນໃຈເອົາປ່ອງສ່ຳນີ້ເນາະ ພ້ອມກັບທັງອັນໂຕລູກກິ້ງອັນນີ້ນຳແດ່ ແລ້ວກະແປງທາສີ ພ້ອມກັບເທນເນີພີ່ນ້ອງເອີຍ. ທາງບ່າວຕູນກໍຈັດແຈງໄວ້ໃຫ້ເປັນຊຸດນີ້ເລີຍ ນີ້ແຫຼະ ກະເບິດໄປຢູ່ພີ່ນ້ອງເອີຍ. ລວມແລ້ວສາມສີ່ຢ່າງນີ້ກໍເບິດຕົກໄປຢູ່ 500,000 ເນາະ ເພາະວ່າສີທີ່ແພງນຳໂຕນີ້ 280,000 ໂຕນີ້ນະ ແລ້ວກໍທິນເນີນີ້ກໍຕົກຢູ່ 150,000 ພີ່ນ້ອງເອີຍ ໂຕນີ້ ແລ້ວກໍພວກອັນນີ້ແຫຼະ ແລ້ວກໍແປງນີ້ແຫຼະ ກັບໂຕນີ້ ເບິດໄປຢູ່ 500,000 ພີ່ນ້ອງເນາະ. ນີ້ ບ່າວຕູນໄດ້ບິນໄວ້ຮຽບຮ້ອຍ ຂອງທາງບ່າວຕູນກໍໄດ້. ເອົາ ມີແຕ່ວ່າທາງບ່າວຕູນຊິເອົາໄວ້ໃຫ້ທາງອ້າຍຊ່າງລາວ ເພື່ອເປັນການບໍ່ເສຍເວລາ ເພື່ອເປັນການຊິບໍ່ຊັກຊ້າຫັ້ນນະພີ່ນ້ອງເນາະ. ບ່າວຕູນກໍຊິເອົາໄວ້ໃຫ້ ດຽວໄປເບິ່ງອັນທາງອ້າຍຊ່າງເຮົາກ່ອນ ບໍ່ຮູ້ວ່າເພິ່ນໄດ້ປະກອບໄປຮອດໃສແລ້ວ ແລ້ວລະບໍ່ ຫຼືວ່າຈັ່ງໃດ. ລົມແນວໃດພີ່ນ້ອງເອີຍ ເຢັນຈ້ວຍໆ ມື້ນີ້ກໍໄດ້ ໂອ້ຍເນາະ. ໄປ ດຽວເຂົ້າໄປເບິ່ງອ້າຍຊ່າງເຮົາກ່ອນ. ເດ້ ພີ່ນ້ອງເອີຍ ຮຽບຮ້ອຍເບິດແລ້ວ. ໄວອີ່ຫຼີນີ້ເນາະ ມີແຕ່ວ່າຕຽມໄວ້ມື້ຍຸກມື້ຍໍເທົ່ານັ້ນແລ້ວຊັ້ນອັນນີ້. ບ່າວຕູນທັງໄມ້ສ່ວນຊົ່ວດຽວເລີຍເດ້ພີ່ນ້ອງ ແບບວ່າຍາວໆໆເລີຍຫັ້ນນະ ບໍ່ໄດ້ມີຕົວຕໍ່ເນາະ. ສາຍຈວດອີ່ຫຼີນີ້ເນາະ. ໂດຍ ສະບາຍດີອ້າຍ ສະບາຍດີ. ແລ້ວແຕ່ລົດແລ້ວບໍ່? ແລ້ວແຕ່ເຊົ້າ ແລ້ວຊ່ວງເຊົ້າບໍ່? ໂດຍ ຄັກແນ່ອີ່ຫຼີ ສະຄົບເບິດເນາະ ພວກເຄື່ອງພວກຫຍັງອັນທີ່ເຮົາຊື້ມາໄວ້ໃຫ້. ໂດຍ ຮຽບຮ້ອຍເນາະ. ໂດຍ ເອົາ ໜີບໄມແດ່ຈັກໜ້ອຍໜຶ່ງ. ພໍດີມື້ເຊົ້ານີ້ວ່າຊິເຂົ້າມາແຫຼະ ຊ່ວງເຊົ້າໆ ແລ້ວພໍດີເລີຍໂທລົມອັນທາງນ້ອງໆເພິ່ນ ພີ່ນ້ອງເອີຍ. ພໍດີທາງລຸງໜວດກໍຂຶ້ນມາຮອດ ແລ້ວກໍຟັງຂໍ້ຄວາມສຽງ ນັ້ນແຫຼະ ແລ້ວກໍເລີຍໄດ້ໂທຖາມ ນັ່ງອັດຄລິບໂທຖາມນ້ອງເພິ່ນ ກໍພໍດີຢູ່ໂຮງໝໍແຂວງເພິ່ນວ່າຊັ້ນເນາະ. ເອົາ ນ້ຳແຊບ ໆ. ໂດຍ ຂອບໃຈເດີປະຕູ. ໂດຍ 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 ໂດຍ. ມີແຕ່ວ່າແລ້ວແນວນີ້ກໍຫາມື້ຍຸກມື້ຍໍເທົ່ານັ້ນແລ້ວຊັ້ນບາດນີ້. ເພິ່ນຫາໄດ້ປະຕູນເດ້ ຮຽບຮ້ອຍແລ້ວ. ເພິ່ນວ່າໃຫ້ເປັນວັນສຸກ. ເປັນວັນສຸກບໍ່? ໂດຍ. ໂອ້ ທາງພໍ່ຕູ້ບໍ່ຫານະ? ທາງພໍ່ຕູ້ຫັ້ນແຫຼະ. ເພິ່ນວ່າເປັນມື້ງາມ ເພິ່ນວ່າ ມື້ງາມຍາມດີ ມື້ພະຫັດ. ບໍ່ຢາກງາມປານໃດ ເພິ່ນວ່າເອົາວັນສຸກຊະ ມັນ 9 ຄ່ຳພໍດີພ້ອມອີກ ເພິ່ນວ່າ. ໄດ້ ບໍ່ເປັນຫຍັງ. ຄືວ່າຈັ່ງຊັ້ນນະ 9 ຄ່ຳບໍ່ໄດ້ແຫຼະ ຄັນຜູ້ຂ້າຟັງບໍ່ຜິດ. ເພິ່ນກໍເລີຍວ່າເອົາວັນສຸກ 9 ຄ່ຳ ອອກໄມ້ 9 ຄ່ຳຊີ້ບໍ່? ຈັກ ເພິ່ນເວົ້າ 9 ຄ່ຳກໍ 9 ຄ່ຳນຳເພິ່ນ. ໜ້າຊິແມ່ນອອກໄມ້ 9 ຄ່ຳ ຫຼືວ່າແຮມ ໂດຍ ແຮມນີ້ບໍ່ແມ່ນແຫຼະເນາະ ໂດຍ ຢ້ານອອກໄມ້ແຫຼະເນາະ. 9 ຄ່ຳເດືອນລາວຫັ້ນແຫຼະພີ່ນ້ອງ ກໍຕົກເປັນເດືອນ 12 ເດ້ ແມ່ນບໍ່? ໂດຍ. ແມ່ນເດ້ເນາະ. ເດືອນ 12 ລາວເຮົາພີ່ນ້ອງ ແຕ່ວ່າມັນກະ ມື້ 9 ຄ່ຳເພິ່ນ ເປັນມື້ງາມຍາມດີຄືເວົ້າແຫຼະ ທາງພໍ່ຕູ້ລາວໄດ້ຫາຮຽບຮ້ອຍແລ້ວ. ເອົາ ກະມີແຕ່ວ່າວາງຕີນວາງຫຍັງຮຽບຮ້ອຍໜ້ອຍເນາະ. ຮຽບຮ້ອຍເບິດແລ້ວ. ເອົາ ມາເບິ່ງນຳກັນພີ່ນ້ອງ ພໍດີທາງບ່າວຕູນກະໃຫ້ທາງອ້າຍລາວ ເພາະວ່າທາງບ່າວຕູນນະໃຫ້ຝັງຕີນເສົານຳໄດ໋ພີ່ນ້ອງ. ໃຫ້ຝັງຕີນເສົານຳ ເວລານັ້ນແຫຼະ ແມ່ນເຮົາເຄ່ຍຂີ້ດິນລົງໄປກົບຫັ້ນນະ ແລ້ວກະຫ່າງຈາກພື້ນນີ້ ຫ່າງຈາກໜ້າດິນໂຕພື້ນນີ້ຂຶ້ນໄປປະມານແມັດ 70. ໂດຍ. ຮອດຕາລ່າງເຮືອນເນາະ ຮອດ ໂດຍ ຮອດນັ້ນໄມ້ແປ້ນ ໂດຍ ພື້ນນັ້ນນະພີ່ນ້ອງ. ໂດຍ. ປະມານ 70 ນີ້ກໍເຍາະ ສູງເຕີບເດ້ເນາະ. ສູງເຕີບແລ້ວ. ພໍດີງາມເນາະ. ອ້າຍອາດເທົ່າໃດຊະ? 60 ນີ້ ແມັດ 63 ແມັດ 63 ພຸ້ນ ຮອດ 70 ພຸ້ນ ມັນກະຊິນັ້ນເຕີບຢູ່. ໃຊ້ອັນໄມ້ມາວັດເບິ່ງດູຫະ. ວິດຫົວຢູ່ດອກ. ວິດຢູ່ດອກເນາະ. ໂດຍ. ພໍດີທາງບໍ່ຕູນກໍໄດ້ລົມກັບທາງອ້າຍລາວ ແລ້ວກໍເລີຍວາງແຜນວາງໝາກກັນເບິດແລ້ວລະ ພີ່ນ້ອງ ກໍໄດ້ຈັດແຈງອັນເລື່ອງຫ້ອງວ່າຊັ້ນຊະ. ຫ້ອງກະ ຫ້ອງນອນນີ້ກະ 3 ແມັດ 50. ໂດຍ. ນອກເກີຍກະ 2 ແມັດ 50. ນອກເກີຍນີ້ປະມານ 2 ແມັດ 50. ໂດຍ. ຫ້ອງນອນ 3 ແມັດ 50. ໂດຍ. ເນາະ. ສົ່ງແສງອອກໄປກະປະມານ 80 ເຊັນ ຫຼືວ່າ 90. ໂດຍ. ກະລວມແລ້ວກະເກືອບ 7 ແມັດຫັ້ນແຫຼະ. ເຮືອນນັ້ນກະໄດ້ ຊິພໍດີງາມນະເນາະ ວ່າແລ້ວກະໄດ້ ຍາວເກືອບ 7 ແມັດ. ໂດຍ. ນີ້ແຫຼະພີ່ນ້ອງເອີຍ ກະຊິຫ້ອງໃຫຍ່ແດ່ ອຶ້ງຕຶງພຸ້ນແຫຼະ ກວ້າງແລ້ວ 4 ແມັດ ທາງກວ້າງນີ້ 4 ແມັດ. ໂດຍ. ໂດຍ. ເປັນເຮືອນສອງຫ້ອງ. ເຮືອນສອງຫ້ອງ ສະໄຕໂມເດີນ. ໂດຍ. ບ້ານນອກລາວວ່າຊັ້ນຊະ. ໂດຍ. ເອົາແບບໃຫ້ມັນເປັນຕົວຢ່າງເດີ. ກະຈັ່ງວ່າ ກະເບິ່ງໄປນຳກັນນີ້ແຫຼະພີ່ນ້ອງ. ນ້ອຍກະແບບນ້ອຍແບບ ບໍ່ນ້ອຍເດ້ ບໍ່ຕູນນີ້ບໍ່ນ້ອຍເດ້. ສຸດໆເລີຍນະ ນ້ອຍງາມໂລດນະ. ບໍ່ນ້ອຍແຫຼະ. ບັດຕັ້ງຂຶ້ນແລ້ວນີ້ໂຢຕິ ບັດແນມເບິ່ງວ່າແຕ່ມັນນ້ອຍເດ້ເນາະ ໃຫຍ່ເຕີບເລີຍເດ້ເນາະ. ເອົາ ພີ່ນ້ອງເນາະ ກະຖືວ່າເປັນອີກເຮືອນຫຼັງໜຶ່ງທີ່ໄດ້ສ້າງຂຶ້ນມາ ແລ້ວກະເປັນໃນຮູບແບບຫົກເສົາເນາະ. ໂດຍ. ເກົ້າເສົາກະຫຼັງໜຶ່ງແລ້ວ. ເກົ້າເສົາກະຫຼັງໜຶ່ງແລ້ວ. ຫົກເສົາອີກ. ໂດຍ. ແລ້ວກະຊິມີຫຼັງນີ້ແຫຼະພີ່ນ້ອງເອີຍ ທາງທີມງານອ້າຍລາວກໍວ່າ ປະ ວ່າຊິເອົາໃຫ້ແບບ ຖືວ່າເປັນຕົວຢ່າງເລີຍກໍວ່າໄດ້ນະ. ໃຜຢາກເຮັດ ຫຼືວ່າຢາກເອົາແບບໄປນຳໃຊ້ກະໄດ້ ລາວວ່າ ກະຊິເຮັດສຸດຄວາມສາມາດວ່າຊັ້ນຊະ ທາງນີ້ກະໄດ້. ເອົາ ທາງບໍ່ຕູນກະດີໃຈນຳເນາະ ໃສ່ໃຈໃນທຸກຂັ້ນຕອນ ກະຖືວ່າຊິໃຫ້ອອກມາດີທີ່ສຸດລະພີ່ນ້ອງເອີຍ. ກະທີ່ຜ່ານມາກະດີທີ່ສຸດລະເນາະ ເກັບການເກັບງານໄດ້ລະອຽດເປັນຢ່າງດີ. ຖືວ່າສຸດຍອດລະ ທີມງານອ້າຍລາວ ພາກັນເຮັດ ພາກັນລົງມືເຮັດມືທຳນີ້ກໍໄດ້ ຖືວ່າເປັນງານທີສາມກໍວ່າໄດ້ເນາະ. ໂດຍ. ເພາະວ່າບ້ານແມ່ຕູ້ນີ້ກະແມ່ນທັງທີມງານອ້າຍລາວ. ໂດຍ. ໂຕທີ່ວ່າສ້ອມແຊມອັນນີ້ແຫຼະເນາະ ຫຼັງ ໂດຍ ຫຼັງຄາ ແອ້ມຝົງແອ້ມຝາ ໂຍກຍ້າຍ. ບ້ານແມ່ຕູ້ກໍກຳລັງເຮັດກະໄດຢູ່ຕອນນີ້ກໍໄດ້. ເອົາ ຊັ້ນພໍດີແຫຼະ ມີແຕ່ວ່າທາງອ້າຍປະກອບແລ້ວ ແລະ ທາງເຮົາໄດ້ຊື້ຈັດຕຽມມາໄວ້ໃຫ້ແລ້ວເດ້. ໂດຍ. ຢູ່ຖ້າເດີຈັກໜ່ອຍເດີ. ເອົາ ມາບາດນີ້ ໂອເຄ ພໍດີ ພໍ່ຕູ້ມາພໍດີ. ນັ່ງເລີຍຕູ້ ນັ່ງເລີຍ. ໂອເຄ ເອີຍ ອີເທິງຕໍ່ອີເທິງໃສ່ກັນບາດນີ້ເນາະ. ຄັກໆໆໆ. ປົດກ່ອນຊັ້ນນະ. ນັ້ນ ທ້ວງໃດກໍບໍ່ໄດ້ເດີ ປົດລະບາດນີ້. ເອົາປະຕູນັ່ງກາງ ນະ. ບໍ່ແລ້ວ ນັ່ງໂລດນີ້ ເຈົ້ານີ້ ຫຍັບເຂົ້າຕູ້ ຫຍັບເຂົ້າ. ນັ້ນແຫຼະ ໂດຍ. ໂອ້ ແມ່ຕູ້ວ່າໂອເຄ ດຽວລົມກັບທາງພໍ່ຕູ້ກ່ອນຈັກໜ້ອຍໜຶ່ງ. ອັນພໍດີທາງອ້າຍຊ່າງລາວກໍປະກອບແລ້ວຮຽບຮ້ອຍເນາະຕູ້ເນາະ ແລະ ອັນທາງເຮົາຖາມແດ່ ທາງລູກຫຼານຖາມແດ່ ມື້ໃດ ອັນມື້ຍົກຍໍ ມື້ງາມຍາມດີ? ວັນສຸກ. ວັນສຸກຊິຮອດນີ້ບໍ່? ມັນຕົງກັບເດືອນໃດນະ ເດືອນລາວເຮົາ? 9 ຄ່ຳ. 9 ຄ່ຳ ອອກໃໝ່ 9 ຄ່ຳບໍ່? ບໍ່ແລ້ວ ແຮມ ແຮມ 9 ຄ່ຳ. ເດືອນ 12 ບໍ່? ເດືອນ 12 ລາວເນາະ. ເດືອນ 12 ລາວແລ້ວ. ເຮົາຖາມເຂົາແບບນັ້ນ. ທາງພໍ່ຕູ້ໄປເບິ່ງແລ້ວ ໄປເບິ່ງມື້ງາມຍາມດີແລ້ວແມ່ນບໍ່? ອໍ ເຂົາບອກວ່າແນວນັ້ນ. ເຂົາຖາມວ່າມັກມື້ໃດ ມັກວັນສຸກຫັ້ນ 9 ຄ່ຳ ເຂົາວ່າແບບນັ້ນ. ຄັນວັນພະຫັດມື້ອື່ນຫັ້ນ 8 ແລ້ວເຂົາວ່າ ມັນບໍ່ງາມປານໃດ. ເຂົາເວົ້າຫັ້ນ. ເຂົາບໍ່ຈັກ. ໃຫ້ໃຜເປັນຄົນເວົ້ານະຕຸ ຜູ້ເພິ່ນ? ເອື້ອຍນ້ອງເອງນີ້ ມື້ໃດເຂົາວ່າຊິຍໍເຮືອນ ເຂົາວ່າວັນສຸກ ດີແລ້ວ ເຂົາວ່າວັນສຸກ. ເຂົາວ່າແນວນັ້ນ ເຮົາກໍບໍ່ຄ່ອຍ. ເອົາ ກໍຕາມນັ້ນແຫຼະເນາະ. ຕາມເພິ່ນນັ້ນແຫຼະຊັ້ນ ເພາະວ່າເພິ່ນເຫັນດີນຳມື້ໃດ ມື້ງາມຍາມດີ ກະ ຈັດການແຫຼະຕູ້ເອີຍ. ເຮົາກໍເຫັນດີນຳ ບໍ່ໄດ້ຍາກເຮົານະ. ມີແຕ່ວ່າຫາແຂກຫາຄົນນີ້ແຫຼ້ວ ໝູ່ຄູ່ພໍໄດ້ມາຍົກມາຍໍ ພໍໄດ້ຈັບໄດ້ບາຍຊ່ອຍກັນ. ມື້ຕັ້ງມື້ຍໍເນາະ. ມື້ແລງພຸ້ນແຫຼະ. ມີແຕ່ວ່າພໍ່ຕູ້ຫັ້ນແຫຼະ. ມື້ອື່ນກໍ ອື່ນກໍໄດ້. ມື້ອື່ນ ມື້ອື່ນຕອນແລງ ໄປຫຼິ້ນນຳເຂົາ ອັນ ໄປບ່ອນເຮືອນຄົນຕາຍ ເຮົາກໍເວົ້າເອົາໄວ້ເລີຍ. ແບບນັ້ນນະ. ເພາະວ່າມັນກະຕ່າງຫາກັນນັ້ນແຫຼະພີ່ນ້ອງເນາະ. ເພາະວ່າຢູ່ບ້ານໃດກໍຄືກັນ. ເຮົາກໍຫາເຫື່ອຫາແຮງກັນນີ້ແຫຼະ ຍົກຍໍຊ່ອຍກັນ. ທີ່ເພິ່ນທີ່ໂຕວ່າຊັ້ນຊະເນາະ. ທີ່ເພິ່ນນະ ເຮົາກໍໄປ ທີ່ເຮົາໝູ່ກໍມາຫັ້ນນະພີ່ນ້ອງ. ເຮົາກໍເຫັນດີນຳ ທາງເຮົາກໍໄດ້ເນາະ. ແຕ່ບັດອັນນີ້ໄດ້ເຊັ່ນຕູ້ ແນວຢາກແນວກິນ ແຕ່ໝູ່ ອັນແຂກຄົນໝູ່ຄູ່ເພິ່ນມາຍໍຍົກຍໍຊ່ອຍນີ້ເດ້ສະ ອັນຊິຈັ່ງໃດ? ອັນນັ້ນແຫຼະຈັ່ງວ່າ. ຍັງບໍ່ມີກັບເຂົ້າກັບນ້ຳສູ່ໝູ່ຄູ່ເນາະ. ຖ້າສົມມຸດວ່າ ບໍ່ ເຂົ້າຫັ້ນໃຜແດ່ ເຂົ້າມັນບໍ່ມີແນວກິນຫັ້ນ. ຖ້າກັບນີ້ທາງພໍ່ຕູ້ມີແລ້ວ ອັນເຂົ້ານັ້ນນະ. ເຂົ້າຫັ້ນມີ. ບໍ່ມີກໍຂໍນຳລູກນຳເຕົ້ານີ້ແຫຼະ. ຍໍເຮືອນ. ຍັງພໍໄດ້ກິນດອກ. ໂດຍ ມີແຕ່ວ່າຈັ່ງຊີ້ຊັ້ນເດີ ຄຳວ່ານັ້ນແຫຼະ ທາງພໍ່ຕູ້ຊິໄດ້ຢູ່ບໍ່ ແບບວ່າອັນເຮັດຢູ່ເຮັດກິນ ຫຼືວ່າໃນມື້ມາຍໍຫັ້ນນະຕຸ ເຮັດແນວຢາກແນວກິນໂນ່ນນີ້ນັ້ນຫັ້ນແຫຼະ ຕຽມສູ່ແຂກຄົນຜູ້ເພິ່ນມາຍົກຍໍຫັ້ນນະ. ເລື່ອງກັບເຂົ້າກັບນ້ຳ ດຽວເຮົາຊິຈັດແຈງມາໄວ້ໃຫ້ ແລະເຮັດຢູ່ເຮັດກິນ ພາກັນເຮັດຄືທົ່ວໄປຫັ້ນແຫຼະ. ເຂົ້ານ້ຳຊ້ຳປາ ພາກັນໜຶ້ງ ພາກັນເຮັດແນວຢາກແນວກິນຫັ້ນນະ. ຕາມ ແລ້ວກໍຫາລູກຫາຫຼານນີ້ແຫຼະ ໝູ່ຄູ່ຍາດຕິພີ່ນ້ອງແຫຼະ ຊ່ອຍກັນໜຶ້ງເຂົ້າໜຶ້ງນ້ຳ ເຮັດກັບເຂົ້າກັບນ້ຳ. ຖ້າຍາມໝູ່ຍໍຍົກຍໍແລ້ວ ແລ້ວກໍຫາໝູ່ມາກິນບາດນີ້. ໄດ້ແບບນັ້ນ. ອ້າຍນ້ອງເອື້ອຍນ້ອງ. ແມ່ນ. ອັນນັ້ນ ອັນລັກຫັ້ນແຫຼະ ບ່ອນເຮືອນຈຸອັນນີ້ຢູ່ຫັ້ນ ເພິ່ງເຂົາຫັ້ນແຫຼະ ກັບເຂົາຈຸອັນນີ້ກໍບໍ່ແມ່ນຜູ້ດຽວລາວດອກ. ໂດຍ. ກິນເຮືອນອັນນີ້ກໍໄດ້ຫັ້ນ ເຮົາໄປບອກເຂົາເນາະ ຄັນບໍ່ໄປບອກເຂົາກໍບໍ່ຫັນມາເທົ່ານັ້ນແຫຼະ. ແນວມັນແຫຼະ. ແມ່ນ ກໍມີແຕ່ວ່າທາງພໍ່ຕູ້ ເຮົາກໍຝາກທາງພໍ່ຕູ້ຫັ້ນແຫຼະ ຈັດແຈງເບິ່ງນຳ. ແນວໃດມັນຊິທັນແຂກທັນຄົນໝູ່ຄູ່ຫັ້ນແຫຼະ ທີ່ເພິ່ນມາຮ່ວມຍໍເຮືອນນຳຫັ້ນແຫຼະຕູ້. ແນວຢາກແນວກິນ ດຽວເຮົາຊິຫາຈັດແຈງເບິ່ງໄວ້ໃຫ້. ເອົາເປັນໝູເປັນປາບໍ່ ຢ້ານວ່າເຜື່ອເພິ່ນຢາກລາບຢາກຫຍັງຫັ້ນນະ. ລາບບໍ່ ຫຼືວ່າຕົ້ມສົດນ້ຳບໍ່ ເປັນປາກໍໄດ້. ຕາມເຂົາແຫຼະ. ດຽວເຮົາຊິຫາເບິ່ງໄວ້ໃຫ້. ແຕ່ວ່າມີແຕ່ວ່າ ນະມື້ນັ້ນແຫຼະ ເຮົາອາໄສທາງພໍ່ຕູ້ນີ້ແຫຼະ ເບິ່ງແຍງຫັ້ນນະ. ກໍຊິວ່ານີ້ ແຂກຄົນຜູ້ເພິ່ນມາຍົກຍໍເຮືອນນຳຫັ້ນແຫຼະ ມີແຕ່ຕາມນັ້ນແຫຼະເນາະຕູ້ເນາະ. ມີແຕ່ວ່າເຮົາຊິຊື້ເຄື່ອງມາໄວ້ໃຫ້. ຊື້ເຄື່ອງມາໄວ້ໃຫ້ ແລ້ວກະຮອດຍາມເຮັດກິນລະແມ່ນໄປເອົາມາເຮັດໂລດ. ມັນແນວມັນຊິທ່ວງຊິທັນນັ້ນແຫຼະຕູ້ເອີຍ ວ່າຊັ້ນຊະ. ພໍດີທາງເຮົາກະ ກໍຊິວ່າມອບໝາຍໃຫ້ທາງພໍ່ຕູ້ນັ້ນ ເພາະວ່າທາງພໍ່ຕູ້ນີ້ຢູ່ນີ້ ແລ້ວກະປະຈຳນີ້ເດ້. ມັນຊິທັນຫັ້ນນະ ກໍຊິວ່ານີ້ ເຮົາພັດເຜື່ອເຮົາເຂົ້າມານຳແດ່ບາດນີ້ ກໍຄືເວົ້າຫັ້ນແຫຼະ. ແຕ່ເລື່ອງອາຫານການກິນນີ້ ດຽວເຮົາຈັດແຈງໄວ້ໃຫ້ ເຂົ້ານ້ຳນີ້ແມ່ນທາງພໍ່ຕູ້ເນາະ. ໂອເຄ ເພາະວ່າມັນກະ ບໍ່ໄດ້ ເຮົາຈັກອີ່ມບໍ່ອີ່ມນະ ຊ່ຳໄດ້ຫັ້ນແຫຼະ. ມື້ດຽວພີ່ນ້ອງເອີຍ ບ່າວຕູນຫາທາງພໍ່ຕູ້ແລ້ວ ມື້ດຽວນີ້ລະ ມື້ທີ່ວ່າຍົກຍໍນີ້ແຫຼະ ເພາະວ່າພໍ່ຕູ້ນີ້ແຫຼະເປັນຫຼັກໆແດ່ ພໍໄດ້ເບິ່ງແຂກເບິ່ງຄົນຫັ້ນນະ. ແລ້ວກະມື້ຕໍ່ໄປກະຄືເວົ້າຫັ້ນແຫຼະ ກະແມ່ນຫາທາງນ້ອງເພິ່ນຄືເກົ່າ. ເຮັດຢາກເຮັດກິນ ກໍເພາະວ່າທາງອ້າຍຊ່າງລາວນອນຢູ່ພຸ້ນ ກໍຊິວ່ານີ້. ຈັ່ງໃດເຮົາກໍລົບກວນທາງພໍ່ຕູ້ຫັ້ນແຫຼະອີກຮອບໜຶ່ງເດີຕູ້ເດີ. ເອົາໜຶ້ງເຂົ້າໜຶ້ງ ໂດຍ ເຮັດກິນນັ້ນ ແມ່ນ ເປັນລາບແນວນັ້ນກໍຄົນຜູ້ຊາຍນັ້ນແຫຼະ. ໂດຍ. ນັ້ນແຫຼະ ມີ ຜູ້ຍິງຫັ້ນເຂົາບໍ່ເຄີຍເຮັດແນວນັ້ນ ໜຶ້ງເຂົ້າໄດ້ ເຮັດຢູ່ເຮັດກິນໄດ້ເນາະ ໄດ້ ໄດ້ ເຮັດແລ້ວ ແລ້ວກໍເຂົ້າຕັກເຂົ້ານັ້ນແລ້ວກໍແລ້ວ. ເອົາ ກໍພໍດີທາງບ່າວຕູນ ພີ່ນ້ອງເອີຍ ໄດ້ຈັດແຈງມາໄວ້ໃຫ້ເນາະ ກໍພໍດີເຮົາຄິດວ່າ ອ້າຍຊ່າງເອີຍ ທາງອ້າຍອາດ ເບິ່ງດູຄົບຢູ່ບໍ່? ອັນນີ້ໂຕເປັນອັນລູກກິ້ງເດີ ອັນນີ້ເດີ ໂດຍ ເຮົາຈັດມາໄວ້ໃຫ້ຖືກຢູ່ບໍ່? ຖືກຢູ່ບ່າວຕູນ. ໂຕແປງໂຕນີ້ນັ້ນ ທາງບ່າວຕູນເອົາມາໄວ້ຊິທາບານ ໂດຍ ໂຕນີ້ໄວ້ແຕ່ງຂອບ ໂດຍ ເນາະ ໂດຍ ຢ່າງລະອັນເນາະ ໂຕນີ້ ໂດຍ ນີ້ ແລ້ວກະເຮົາເອົາເປັນສີຂາວ. ສີຂາວເລີຍບໍ່? ສີຂາວ. ຂາວດີສີບໍ່ຕົກເນາະ. ແນ່ນອນນັ້ນນະ ຂາວດີສີບໍ່ຕົກໂຕນະ ອັນ ເພາະວ່າຫຍັງເຮົາຈຶ່ງເລືອກສີນີ້ ແລະເບິ່ງມັນຮຸ່ງ ແລ້ວເຮົາຊິຫາແຜ່ນອາລູຊິງນີ້ ທາງບ່າວຕູນຍັງຊິບໍ່ພໍເວົ້າ ມີແຕ່ເອົາສີຂາວໃສ່ ແລ້ວກະໄວ້ທາຕົກແຕ່ງຂອບປ່ອງຢ້ຽມກໍແມ່ນຢູ່ໃນນີ້ ທາຫັ້ນທານີ້ແມ່ນເອົາໂຕນີ້ ຊື້ບາດດຽວແມ່ນຈົບເລີຍຫັ້ນນະ. ໂດຍ ຖ້າສົມມຸດວ່າເຮົາເອົາອີກສີໜຶ່ງມາທາແປ້ນລົມ ແລ້ວບັດນີ້ບັດຊິໄດ້ຊື້ອີກເດ້ບັດ ໂດຍ ສີໂຕແຕ່ງຂອບໜ້າຕ່າງຂອບປ່ອງຢ້ຽມນະ. ໂດຍ ທາງບ່າວຕູນກໍເລີຍເອົາແບບຊີ້ໃຫ້ຫັ້ນນະ ແບບດຽວໃຫ້ມັນຈົບໄປເລີຍ. ຖ້າວ່າຊິຊື້ອີກສີໜຶ່ງກໍແມ່ນສີທາພຸ້ນລະ ໂຕບານປະຕູ ໂດຍ ໂຕນັ້ນ ແລັກໂຕນັ້ນ ໂດຍ ຫັ້ນນະ ມັນກໍເລີຍຈັດມາໄວ້ໃຫ້ ແລ້ວກໍໂຕນີ້ຊິເປັນສີທິນເນີປະສົມ. ໂດຍ ນ້ອຍໆຊີ້ກໍແພງແຕ່ໄດ໋ນີ້ນະ 150,000 ພຸ້ນເດ້ຕູ້ເອີຍ ກະປ໋ອງຊ່ຳນີ້ນັ້ນ 200,000 280,000 ເກືອບ 300,000 ນະ ເຊື່ອບໍ່ ເຮົາຊື້ອັນນີ້ນະ ມີໜຶ່ງ ສອງ ສາມ ສີ່ ຫ້າ ຫ້າຢ່າງນີ້ ເບິດໄປ 500,000. ຈັກຊິວ່າຈັ່ງໃດກໍຍັງເວົ້າຢູ່ ໂອ້ຍ ມີແຕ່ແນວແພງໆ ກໍຈັ່ງວ່ານະ. ເອົາ ກໍຢ່າເພິ່ນດອກວ່າ ຄັນຊື້ໄປບາດດຽວໃຫ້ມັນຈົບໂລດວ່າ ໃຫ້ມັນຢູ່ໃນເຊັດນີ້ວ່າຫັ້ນນະ. ນີ້ ມາພີ່ຕູ້ ມາແຕ່ໃສ? ມາແຕ່ນາບໍ່? ນີ້ ເຮົາຈັດຕຽມເອົາໄວ້ໃຫ້ແລ້ວ ເລື່ອງສີເດີ. ສີທາເຮືອນນີ້ແຫຼະ. ສີເຮືອນນີ້. ນັ້ນແຫຼະ ອີກເທື່ອໜຶ່ງກໍແມ່ນພຸ້ນແຫຼະເນາະ ບັດເພິ່ນຊິເຂົ້າອັນນັ້ນພຸ້ນແຫຼະ ບານປະຕູພຸ້ນແຫຼະ ໂດຍ ເລີຍຊິຊື້ມາໄວ້ໃຫ້ອີກ ອີກເທື່ອໜຶ່ງ ຄືຊິພໍຢູ່ເນາະ. ພໍຢູ່ດອກ. ເພາະວ່າພັດລົມມັນກໍແປດແຜ່ນ. ແປດບໍ່? ແປດແຜ່ນ. ເຮົາກໍພະຍາຍາມກິ້ງເອົາຫຼາຍລອບເອົາ ຈັກສອງລອບກໍໄດ້. ມັນຕ້ອງສອງລອບຢູ່ແລ້ວ. ສອງຫາສາມກໍໄດ້ ຖ້າມັນບໍ່ກິນກໍໄດ້ ປະສົມມາໂລດ ເພາະວ່າມັນນີ້ບໍ່ຍາກດອກ ນີ້ ມີແຕ່ວ່າຊິທາ ຕຽມທາໄວ້ແຫຼະເນາະ ໃຫ້ມັນ ກໍຄົງຊິເປັນມື້ອື່ນ. ມື້ອື່ນກໍໄດ້ ບໍ່ເປັນຫຍັງ. ມື້ອື່ນກໍຊິມາຕຽມໄວ້ ໂດຍ ຄັນວ່າມັນທັນ. ໂດຍ. ຄັນວ່າບໍ່ທັນກໍໄວ້ທີຫຼັງກໍໄດ້. ນີ້ແຫຼະ ເຮົາກໍຍັງວ່າຈັດແຈງມາໄວ້ ຢ້ານມັນອັນນັ້ນ ຢ້ານວ່າຊ້າເສຍເວລາ ເຮົາກໍເລີຍສ່ວນໃດເຮົາພໍຕຽມມາໄວ້ໃຫ້ທັນ ເຮົາກໍຊິຊື້ເອົາໄວ້ໃຫ້ ເວລາຮອດຂັ້ນຕອນມັນກໍແມ່ນຈວດໂລດຫັ້ນນະ. ໂດຍ. ມັນຈັ່ງງ່າຍ ກໍຊິວ່ານີ້. ເອົາ ມີແຕ່ຕາມນັ້ນເດີພໍ່ເດີ ເດີຕູ້ເດີ ເຮົາອັນນັ້ນເດີ ດຽວເລື່ອງກັບເຂົ້າກັບນ້ຳ ດຽວເຮົາຈັດແຈງມາໄວ້ໃຫ້ເດີ. ເພາະວ່າອັນນີ້ແຫຼະ ແຂກຄົນຜູ້ເພິ່ນມາຍົກມາຍໍນີ້ແຫຼະພີ່ນ້ອງ. ອັນນີ້ເຈົ້າເອົາຂຶ້ນໄວ້ເທິງເຮືອນເລີຍເດີ. ມີແຕ່ວ່າເຮົາຝາກນີ້ເດີຕູ້ເດີ ໄວ້ບັດຍາມມື້ນັ້ນແຫຼະ ພໍ່ຕູ້ ອັນນັ້ນເດີ. ດຽວມື້ອື່ນຂ້ອຍຊິມາ. ມື້ອື່ນດຽວທາງອັນພໍ່ຊ່າງລາວ ອັນນີ້ລາວຊິມາເອົາເດີຕູ້ເດີ. ໂດຍ ຂອບໃຈຫຼາຍໆຕູ້ ຝາກໄວ້ຢູ່ເທິງເຮືອນເດີ. ໄປ ບາດນີ້ພີ່ນ້ອງເອີຍ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ໂອ້ຍ ບໍ່ຢາກຄິດສະພາບເລີຍເດ້ພີ່ນ້ອງເອີຍ ຄັນໄດ້ຍົກຂຶ້ນແລ້ວນີ້ຕ້ອງຢ່ອງຢູ່ແລ້ວນີ້ເນາະ. ລຸ້ນເບິ່ງນຳກັນພີ່ນ້ອງ. ລຸ້ນໄປນຳກັນເນາະ ບ່າວຕູນເນາະ. ໂດຍ ວ່າຊິເປັນຈັ່ງໃດ ວ່າມັນຊິເປັນຈັ່ງໃດ. ມັນຊິອອກມາແບບໃດ ທັງນີ້ທັງນັ້ນກໍເບິ່ງໄມ້ນຳກັນເດີພີ່ນ້ອງເດີ ໄມ້ວ່າງາມມັນກໍເຮືອນງາມຄືເພິ່ນວ່າ. ມັນກໍອາດຊິມີໂຕ ບິດຕົວບ້ຽວນຳແດ່ແຫຼະ. ໂດຍ ຄືຮູ້ຫັ້ນແຫຼະເນາະ ກະລັດແປງເອົາ ແຕ່ກໍຊິພະຍາຍາມທີ່ສຸດຫັ້ນແຫຼະ. ໃຫ້ມັນໄດ້ດີທີ່ສຸດ ໃຫ້ມັນໄດ້ສ່ຳທີ່ເຮັດໄດ້ຫັ້ນແຫຼະ ວ່າຊັ້ນຊະ ອ້າຍເອີຍ. ຄັນວ່າມັນບໍ່ໄດ້ ມັນກໍຄືມັນບໍ່ໄດ້ຫັ້ນນະ ບໍ່ຕູນ. ຄືໄມ້ແປ້ນນີ້ກໍຢາກໃຫ້ມັນເປັນ ໃຫ້ມັນລຽບເຕັມຮ້ອຍ ມັນກໍບໍ່ລຽບແຫຼະ ໄມ້ແປ້ນເປັນແບບນັ້ນ ກໍເບິ່ງນຳກັນ. ໂດຍ ໂດຍ ກໍໄດ້ ກໍກວດກາເບິ່ງຄືນເລື່ອງໄມ້ເລື່ອງຕອກເນາະ. ໂດຍ ເອົາລະ ໄດ້ຢູ່ດອກ ສ່ຳນັ້ນກະພໍອັນນັ້ນຫັ້ນແຫຼະ. ແລະອີກຢ່າງໜຶ່ງ ເຮືອນມັນກໍເປັນເຮືອນຫ້ອງດຽວ ບາດນີ້ມັນບໍ່ມີຕົວຂັດ. ຕົງນີ້ກໍຄົດ ຮູນີ້ກໍ ມັນກໍດັດໄປຕາມສະພາບມັນຫັ້ນແຫຼະ. ຄັນຖ້າມັນມີຕົວຂັດນີ້ ມັນກໍຊິຊື່ຢູ່ຕົງ ອັນນີ້ເຮົາຂຶ້ນໄປແປະຊື່ໆ ແລ້ວກໍຕອກຕະປູໃສ່ ວາງ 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 ຕົວບັງຄັບຄືໄມ້ແປ້ນ ແປ້ນແລ້ວຍຶດ. ແມ່ນ. ເອົາແປ້ນແລ້ວຍຶດເນາະ. ມີແຕ່ວ່າເຮົາກໍຊິປູເອົາຕົວ ພະຍາຍາມເອົາຕົວຄົດໄວ້ ແລ້ວກໍເອົາຕົວຊື່ໄວ້ ປະຄອງຂ້າງສອງຂ້າງ. ໂດຍ ໃຫ້ກົດເພິ່ນລົງ. ແມ່ນ ແມ່ນ ເອົາ ຈັດແຈງເລີຍ ໂດຍ ໃຫ້ມັນຈວດໂລດ. ວິທີແກ້ກໍມີທາງດຽວຫັ້ນແຫຼະ. ໂດຍ ຖ້າວ່າມັນເປັນສອງຫ້ອງ ເຮົາຍັງວ່າເຮົາປູແລ້ວມັນມີຕົວຂັດຕົວກາງນີ້. ໂດຍ ມັນຈ່ອງກັນລົງ ອັນນີ້ມັນບໍ່ມີຕົວຈ່ອງລົງ. ພໍໄດ້ອັນດຶງເພິ່ນລົງແດ່ວ່າຕິ. ໂດຍ ເອົາ ເອົາ ອັນນີ້ບໍ່ມີຕົວຈ່ອງລົງນີ້ ກໍຊິອາໄສແປ້ນລະຂັດລົງ. ຕົວໃດມັນນູກໍນູນໆ ກໍກົດເພິ່ນລົງ. ໂດຍ ຕົວໃດມັນລຸບໆ ກໍງັດມັນຂຶ້ນ. ສ່ຳມັນລົງຫັ້ນແຫຼະ ສ່ຳເພິ່ນລົງແຫຼະ ສ່ຳເພິ່ນລົງເທົ່າໃດກໍລົງເທົ່ານັ້ນ. ໂດຍ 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 ໄປຊັ້ນ ໂອເຄ ໃຫ້ອາດເດີເນາະ ເຮົາຈັດຕຽມໄວ້ໃຫ້ ມີແຕ່ວ່າວັນສຸກເນາະ. ໂດຍ ວັນສຸກ. ໂອເຄ ດຽວພ້ອມພີ່ນ້ອງເນາະ. ໂດຍ ໄປ ຢູ່ດີມີແຮງ ໂດຍ ສະບາຍດີເດີ ສະບາຍດີ ມາຢ້ຽມມາຢາມເດີ. ໂດຍ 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 ເບິ່ງໄປນຳກັນພຸ້ນແຫຼະ ຢູ່ຈົນກວ່າຊິແລ້ວພຸ້ນແຫຼະ. ໂດຍ ເນາະ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍໄດ້ຈັດແຈງໃນສ່ວນນີ້ມາໃຫ້ເປັນທີ່ຮຽບຮ້ອຍເນາະ ເພື່ອເປັນການບໍ່ເສຍເວລາ ແຈ້ງທາງ FC ແລະ ຜູ້ໃຫຍ່ໃຈດີນຳເນາະ ເຮືອນແມ່ຕູ້ອາຍຸ 6 ປີ ວັນສຸກທີ່ຈະເຖິງນີ້ ເປັນມື້ງາມຍາມດີ ຫຼືວ່າຊິໄດ້ຍົກຍໍເຮືອນຂອງແມ່ຕູ້ອາຍຸ 6 ປີເດີ ພີ່ນ້ອງເດີເນາະ. ເອົາ ກ່ອນອື່ນກະທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາ. ກໍຂໍໃຫ້ທັງພໍ່ກັບແມ່ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ພໍ່ກັບແມ່ເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງ ເຮັງໆ ປັງໆ ລ່ຳໆ ລວຍໆ ເດີ ພໍ່ກັບແມ່ເດີ ສາທຸເດີເນາະ. ເອົາ ສິ່ງທີ່ຂາດບໍ່ໄດ້ກໍຄືທາງ FC ເນາະ ທີ່ຄອຍສະໜັບສະໜູນທາງບ່າວຕູນ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ ສຳບາຍດີເດີ ໄປ.